ໄກບໍ່ບ່ອນໄປອາບນ້ຳນີ້? ອໍ ປາໂທ້ ຊາວບ້ານໄປແບກຫຍັງຫຼາຍແທ້ນີ້? ສະບາຍເລີ. ປາໂທ້ ເອົາແມ່ນຫຍັງມາຫຼາຍແທ້? ອໍ ດຽວ ພໍດີເຫັນຊາວບ້ານເປອັນ ແມ່ນຫຍັງນໍນີ້ ເຕັມເປົາມາເລີຍ. ແມ່ນແຄມບໍ່ນີ້? ເອົາໄປຂາຍຕິ. ອັນນີ້ເອີ້ນວ່າຈັ່ງໃດນີ້ ແມ່ນຫຍັງນີ້? ບ້ານເຮົາເອີ້ນວ່າຕະວະ. ຕະວະ. ອັນພາສາລາວບໍ່ຮູ້ເນາະ. ຂະໜາດຂ້ອຍກໍບໍ່ເຫັນຈັກເທື່ອໃດນີ້. ແມ່ນຫຍັງເນາະນີ້? ຂາຍເປັນກິໂລບໍ່ນີ້? ກິໂລເທົ່າໃດຂາຍນີ້? ໂລ 1400 1500 1600. 1400 1500 1600 ປະມານນີ້ເນາະ. ຂຶ້ນກັບອັນຄົນມາຊື້ເນາະ. ຂາຍ 2000 ໄດ້ບໍ່? ບາງຄົນກໍ 1800 ບາງຄົນກໍ ໂອ້ ປູກຫຼືວ່າອອກທຳມະຊາດບໍ່ນີ້ນະ? ອອກທຳມະຊາດ. ອອກທຳມະຊາດ. ໂດຍໄດ້ເງິນຫຼາຍແລ້ວບັດນີ້ເນາະ. ຂ້ອຍໄປເຮັດນຳໄດ້ບໍ່? ໄດ້ ໄດ້. ດຽວຈະຫາລາຍໄດ້ເສີມ ໄປຕັດເອົາຕົ້ນນີ້ມາຂາຍຢູ່ປ່າພຸ້ນຕິ. ແຕ່ລະປີນີ້ມີຕະຫຼອດບໍ່ຕົ້ນອັນນີ້ນະ? ມີຕະຫຼອດ ແຕ່ເຂົາເຈົ້າຫາກໍເອົາແຕ່ປີກາຍກັບປີນີ້. ເລີ່ມຊື້ແຕ່ປີກາຍເນາະ. ແມ່ນຄົນລາວບໍ່ ຄົນຈີນຊື້ນີ້? ຄົນຈີນຕິ ອັນລາວຊື້ ໜ້າຈະເປັນຄົນຈີນເນາະ. ເອົາ ຕອນນີ້ຍ່າງຂຶ້ນມາຮອດກາງປ່າໄປແລ້ວ ໄປເບິ່ງຢູ່ໃນປ່າເລີຍ. ປາໂທ້ ຫຼີກທາງກ່ອນ. ໂອ້ ແບກລົງບໍ່ໄດ້ເລີຍເນາະ ໄດ້ກິ້ງລົງແລ້ວເນາະ. ໂອ້ຍ ແບກລົງມາສ້າງເລີຍ ໜັກ. ກິ້ງລົງເລີຍບັດນີ້. ໂອ້ ລຽບຮ້ອຍ ໄດ້ຫຼາຍເປົາແລ້ວເນາະ. ເມື່ອກີ້ກໍຂຶ້ນໄປເທິງພຸ້ນເນາະ. ໂອ້ ເຫັນຜູ້ສາວຂີ່ລົດຊິງ ເຫັນສາວນ້ອຍຂີ່ລົດຊິງນະ ຜູ້ງາມຂະໜາດ. ເອົາ ບັດນີ້ແຍກຊ້າຍຫຼືແຍກຂວາ? ໄປທາງນີ້ເອົາ. ດຽວໄປນຳຜູ້ສາວ ໄປເບິ່ງຜູ້ສາວ. ອໍ ຜູ້ງາມຂະໜາດເລີຍເນາະ. ເບິ່ງຊົງຜູ້ສາວລະເລີ່ມອາຍແລ້ວ ເລີ່ມເຂີນແລ້ວຕອນນີ້. ເປັນຕາແພງຂະໜາດເນາະ. ບ່າວຫຼັງເບິ່ງນີ້ ປ້າ ເບິ່ງນີ້ ເປັນຜູ້ງາມ ຜູ້ໜ້າຮັກ ເປັນຕາແພງເນາະ ງາມແບບທຳມະຊາດເລີຍເດ້. ໂອ້ ໃຈ ຂອບ ເອົ້າ ສ້າງຂອບໃຈ ຂອບລະເຢືອມ ແປວ່າຂອບໃຈເນາະ. ໃຊ່ ຂອບ ອັນນີ້ ເນາະແມ່. ຈັກປີລະຜູ້ນ້ອຍນີ້? 3 ປີ. ຮູ້ຄວາມເນາະ. ໂອ້ ເອົາຂະໜົມໃຫ້ແລ້ວຂອບໃຈ. ເຫັນຫຼານແມ່ເຖົ້າເນາະ ເອົາຂະໜົມໃຫ້ແລ້ວວ່າຂອບໃຈວ່າຊັ້ນນະ. ອາຍຸ 3 ປີໄດ໋ ຮູ້ຄວາມເນາະ. ສຳບາຍເລີ ຍົງມະຕາແຮມ ແປວ່າສະບາຍດີພໍ່ແມ່ພີ່ນ້ອງ. ປ່ຽນຢາງລົດອະ. ໂອ້ ຢາງລົດມີດຸ່ມຄັກເນາະ ໄປດອຍເນາະ ສະບາຍ. ປ້າໂທ້ ໄດ້ຟືນຫຼາຍແທ້ ໄດ້ຟືນນີ້. ໂອ້ ມາເຫັນເຮືອນຫຼັງນີ້ ງາມຂະໜາດ ເຮືອນດັ້ງເດີມແທ້ໆເລີຍ. ເຮືອນແມ່ເຖົ້າເນາະ. ຈັກປີລະເຮືອນແມ່ເຖົ້າຢູ່ນີ້ນະ? ເຖົ້າ ຫຼາຍປີບໍ່? ຫຼາຍປີ ໂອ້ 10 ປາຍປີ 20 ປີແລ້ວ. ໜ້າຈະຮອດ 20 ປາຍປີແລ້ວຕິ ເຮືອນແມ່ເຖົ້ານີ້ເນາະ. ເບິ່ງຊົງແບບຄືເຮືອນດັ້ງເດີມສະໄໝເກົ່າ ລຸ້ນປູ່ຍ່າແຕ່ກີ້ເນາະ. ຕາມທີ່ບ່າວຫຼັງເບິ່ງ ໜ້າຈະແມ່ນອັນຕອນສະໄໝແມ່ເຖົ້າຍັງເປັນສາວເນາະ ເຮືອນຫຼັງນີ້ເນາະ. ມັນກໍເປັນແມ່ແລ້ວ. ພໍ່ເຖົ້າແຕ່ງເຮືອນຫຼັງນີ້ໃນແຕ່ປີ 1996. 96. ບ້າ 96 ເນາະ. ປີ ຄ.ສ. 1996 ພໍ່ເຖົ້າແຕ່ງເຮືອນຫຼັງນີ້ ຮອດ 30 ປາຍປີລະ. 30 ປາຍປີ ຮອດລະ. ໂອ້ ຂ້ອຍເກີດປີ 94 ນະ. ຂ້ອຍເກີດໄດ້ 2 ປີ ແລ້ວກໍພໍ່ເຖົ້າແຕ່ງເຮືອນຫຼັງນີ້. ເຮືອນທຳມະຊາດ ເຮືອນເກົ່າ ເຮືອນແກ່ ເຮືອນເດີມແຫຼະ. ແມ່ນເນາະ. ຂ້ອຍໄປແຕ່ລະຫຼັງເຮືອນນີ້ ຢູ່ນີ້ນີ້ຕ່າງໝູ່ໄດ໋ ເຮືອນພໍ່ເຖົ້ານະ ບໍ່ຄືເຮືອນຫຼັງອື່ນ. ຂ້ອຍເບິ່ງນີ້ແບບຄືເຮືອນແບບດັ້ງເດີມສະໄໝແຕ່ກີ້ເນາະ. ແມ່ນ. ເຮືອນພໍ່ເຖົ້າຕອນເປັນໄວລຸ້ນເນາະ. ເຈົ້າ. ຖ້າຜູ້ສາວເຂົ້າມາລະຕິ ເຮືອນແຕ່ກີ້ເນາະ. ຢອກພໍ່ເຖົ້ານະ. ຂອບໃຈ ຂອບໃຈ ຂອບລະຢອມ. ມັນເປັນເຮືອນແບບ ບ່າວຫຼັງເບິ່ງເປັນແບບລັກສະນະແບບດັ້ງເດີມແທ້ໆເດ້. ອ່ະ ດຽວໄປທ່ຽວໄປຊົມຕໍ່ເນາະ. ມາຮອດນີ້ຈະມີສາມແຍກເນາະ ມີປ້ຳນ້ຳມັນຢູ່ນີ້. ປ້າ ຢູ່ດອຍມີປ້ຳນ້ຳມັນໃຫຍ່ແບບນີ້ນະ ເພາະວ່າເສັ້ນທາງລົດດີ ແລ້ວກະມາຮອດມາເຖິງລະ. ເສັ້ນທາງນີ້ກໍສາມາດໄປຮອດເມືອງຮຸນເນາະ ແລ້ວກໍເສັ້ນທາງຝັ່ງນີ້ກໍໄປເມືອງຮຸນຄືກັນ ແຕ່ວ່າຕອນບ່າວຫຼັງນີ້ມາ ນີ້ມາທາງດ້ານນີ້ເນາະ ແຕ່ວ່າວ່າຈະກັບທາງດ້ານນີ້ ແຕ່ວ່າບໍ່ແນ່ໃຈ ແລ້ວກໍບໍ່ເຄີຍມາ ແລ້ວກໍຢ້ານເດ້. ຄິດວ່າໜ້າຈະກັບໄປທາງເກົ່ານີ້ ກັບໄປທາງຕົວເມືອງແບງເນາະ. ຢູ່ແຖວບໍລິເວນນີ້ກໍຈະມີໂຮງຮຽນເນາະ ໂຮງຮຽນຢູ່ບ້ານນາໂຮມ. ດຽວໄປເບິ່ງນຳກັນວ່າຈະເປັນຈັ່ງໃດ. ວັນນີ້ໃຫ້ອ້າຍບ່າວນ້ອຍເພິ່ນມາສົ່ງເນາະ ເພິ່ນວ່າພາມາເບິ່ງໂຮງຮຽນ. ໂຮງຮຽນເຈົ້າເຂົ້າຢູ່ໃສ? ແມ່ນໂຕລຸ່ມພຸ້ນຫວາ? ຮຽນຫ້ອງໃດລະ? ມ.3 ປີນີ້. ມ.3 ປີນີ້ ຈັກປີແລ້ວ? 13 ປີ. 13 ປີ ເຂົ້າ ມ.3 ເປັນນັກຮຽນບໍ່? ອໍ ໄປໃສນີ້? ອາບນ້ຳ. ສຳພາດໜ້ອຍໜຶ່ງໄດ້ບໍ່? ໄກບໍ່ບ່ອນໄປອາບນ້ຳນີ້? ອໍ ອັນນີ້ເອີ້ນວ່ານ້ຳຫຍັງນີ້ນະ? ນ້ຳງາວ. ອໍ ນ້ອງຢູ່ບ້ານໃດນ້ອງນີ້? ພູລຸງ. ພູລຸງ. ຢູ່ມໍ່ໆນີ້ເນາະ. ຮຽນຮອດຫ້ອງ ມ.ຫຍັງລະ? ມ.7. ມ.7 ຈັກປີແລ້ວຕອນນີ້? 17. 17 ປີ. ຊື່ຫຍັງ? ເຫັນນ້ອງສາວຜູ້ງາມກໍເລີຍຖາມໜ້ອຍໜຶ່ງ ມາສຳພາດໜ້ອຍໜຶ່ງເນາະ. ບາງເທື່ອ FC ສົນໃຈບໍ່ ຢາກຈີບບໍ່? ແນະນຳເຈົ້າຂອງໄດ້ບໍ່ໜ້ອຍໜຶ່ງ? ແນະນຳເຈົ້າຂອງໜ້ອຍໜຶ່ງໃຫ້ FC ຮູ້ຈັ່ງນັ້ນນະ. ບາງທີເຂົາເຈົ້າຢາກຈີບເດ້ ສົນໃຈ. ຊື່ຫຍັງ? ດວງພອນ. ຊື່ດວງພອນ. ຊື່ຫຼິ້ນເນາະ? ຊື່ພອນ. ຊື່ສາວພອນ ສາວພອນບ່າວແມັກຫັ້ນຕິ? ນ້ອງສາວຊື່ພອນເນາະ ເຂົ້າ ມ.7 ແລ້ວເນາະ. ຖ້າວ່າຮຽນຈົບ ມ.7 ນີ້ ຊິໄປຮຽນໃສຕື່ມ? ວາງແຜນໄວ້ແລ້ວບໍ່ ຫຼືວ່າຍັງຄິດບໍ່ອອກເທື່ອ? ນ້ອງສາວເພິ່ນໜ້າຈະອາຍເນາະ. ເອົ້າ ບໍ່ລົບກວນຫຼາຍແລ້ວຊັ້ນນະ. ຂອບໃຈຫຼາຍໆ. ຢ່າລືມໄປຕິດຕາມຊ່ອງບ່າວຫຼັງເດີ. ຕອນນີ້ມານຳຜູ້ສາວເນາະ ມາເບິ່ງນ້ອງສາວເພິ່ນອາບນ້ຳ. ປ້າ ຍ່າງມາຄວາມໄກເນາະ ລາວຍ່າງມາອາບນ້ຳຜູ້ດຽວເລີຍ. ນ້ອງສາວເພິ່ນຊື່ພອນເນາະ. ບ້ານພູລຸງເນາະ ຢູ່ບ້ານເນາະ. ໄປໃກ້ໆກັນ. ປ້າ ຜູ້ງາມຂະໜາດ. ບ່າວຫຼັງມາເຫັນນີ້ ຈະເກັບພາບມາໃຫ້ FC ໄດ້ເບິ່ງ ແຕ່ວ່ານ້ອງສາວເພິ່ນໜ້າຈະອາຍ. ອາບນ້ຳຢູ່ນີ້ຕະຫຼອດບໍ່? ມາທຸກມື້. ອາບນ້ຳນີ້ມື້ໜຶ່ງຈັກເທື່ອ? ສາມເທື່ອ. ບໍ່ໜາວເນາະ ຢູ່ນີ້ເນາະ. ຢູ່ໃນເມືອງໜາວເດ້. ແຕ່ວ່າຢູ່ເຂດດອຍນີ້ຄືວ່າບໍ່ໜາວນະ. ຕອນເຊົ້ານີ້ໜາວຫຼາຍບໍ່? ໜາວ. ມີຄູ່ແລ້ວບໍ່? ບໍ່ມີເທື່ອ. ຈະໄດ້ອາບນ້ຳບໍ່ມື້ນີ້? ເອົາ ດຽວບໍ່ລົບກວນນ້ອງສາວເພິ່ນລະ ໃຫ້ນ້ອງສາວເພິ່ນອາບນ້ຳນະ ເພາະວ່າດຽວອັນຄ່ຳໃນມືດ ນ້ອງສາວເພິ່ນຈະຟ້າວກັບ. ດຽວນີ້ກໍເປັນເວລາ 5 ໂມງປາຍລະ 6 ໂມງຫຍັງເນາະ 6 ໂມງຫຍັງ 22 ນາທີ. ໄລຍະທາງປ້າໄກເນາະ ຕ້ອງໄດ້ກັບໄປເມືອງຮຸນພຸ້ນນະ. ເຊິ່ງວ່າຕອນນີ້ຍັງຢູ່ເມືອງແບງ ແຕ່ວ່າບໍ່ໄດ້ຢູ່ເມືອງ ຢູ່ເຂດດອຍນະ. ຂະໜາດວ່າຕົວເມືອງຮຸນກັບເມືອງແບງກໍຍັງໄກກັນແລ້ວ ອັນນີ້ຢູ່ດອຍ. 8 9 ໂມງພຸ້ນບໍ່ຮອດບ້ານ ຫຼືວ່າ 10 ໂມງນີ້ບໍ່ ກໍບໍ່ແນ່ໃຈເນາະ. ບໍລິເວນນີ້ກໍຈະເປັນໂຮງຮຽນ ມີໂຮງຮຽນ ໃນຫ້ອງການເນາະ. ອັນນີ້ຈະແມ່ນໂຮງຮຽນຊັ້ນປະຖົມ ແລ້ວກໍຮອດມັດທະຍົມເນາະ ຮອດ ມ.7 ເປັນໝູ່ບ້ານຂອງເຂດກວ້າງເນາະ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງ. ເປັນຈັ່ງໃດກໍເຈີກັນໃໝ່ຄລິບຕໍ່ໄປເດີ.